ດຽວນີ້ນີ້ເຂົາລັກເດັກນ້ອຍ ເຫັນບໍ່? ເຫັນບໍ່? ເຂົາລັກໄປຂ້າຕາຍເດ້ລູກ ຢ່າພາກັນໄປເລາະເດີ ຍິນບໍ່? ຍິນບໍ່? ນີ້ ເຫັນບໍ່? ເຂົາລັກເດັກນ້ອຍອຸ້ມຂຶ້ນລົດຕູ້ນີ້ ລູກຢ່າໄປເລາະເດີ ຢ້ານເດ້ ໄປນີ້ຕາຍແທ້ໆເດ້ລູກເດີ. ເຕົ້າຄືກັນເດີ ເຫັນບໍ່? ນີ້ ນີ້ ເຫັນບໍ່? ເຂົາຈັບໃສ່ລົດຕູ້ໄປ ແລ້ວເຂົາໄປຂ້າເດີ. ເຂົາໄປປາດຄໍນີ້ ປາດອັນນີ້ຕາຍເດີ. ພວກລູກບໍ່ຕ້ອງໄປໃສເດີ ຍິນບໍ່? ຟັງຂ້ອຍພໍເດີ. ຍ່າບອກກໍບໍ່ຟັງ ຟັງເດີ ໂອ້ ພວກລູກເອີຍ. ອັນໄປກໍໄປຫາທີ່ບ້ານຫັ້ນ ໂອ້ ຂ້ອຍຢາກໄປ. ບໍ່ໄປແຫຼະ ບ້ານກໍບໍ່ໄປ ຄັນຢາກໄປແລ້ວບອກພໍ່ນຳ ພໍ່ນຳພາຂີ່ລົດໄປ. ໄປຫຍັງ? ໄປນີ້ເຈົ້າໄປນຳອ້າຍຫັ້ນ. ພາຂີ່ລົດໃຫຍ່ໄປ. ອັນນີ້ອັນນັ້ນກໍມາໃຫ້ກິນ. ແມ່ນບໍ່? ອັນນີ້ໄປເລາະ ໄປເລາະ ໄປເລາະເນາະ. ກໍໄປເລາະ ໄປເລາະ. ໄປເອົາຖ້ວຍເອົາບ່ວງໄປອີກ ພີ່ນ້ອງເອີຍ. ໂອ້ໂທ້ ບໍ່ຕ້ອງພາກັນລັກ ບໍ່ຕ້ອງພາກັນເອົາໄປເດີ ຖ້ວຍບ່ວງນະ. ໄປ. ໄປ. ຢາກກິນຫຍັງກິນຢູ່ນີ້ເນາະ. ແລະຢູ່ນີ້. ເຂົາກໍບໍ່ໄປ. ແມ່ທອງມີ ບໍ່ຕ້ອງສູບຢາຫຼາຍເດີ ມັນເປັນໄອ. ເບິ່ງລູກຊິເອົາຢາໃຫ້ກິນເດີ ພີ່ນ້ອງເອີຍ. ເອົາຢາໃຫ້ແມ່ທອງມີກິນກ່ອນ ເພິ່ນເປັນໄອແລ້ວນະ. ອັນນີ້ແຫຼະມັກສູບແຕ່ຢາຫຼາຍ ບອກກໍບໍ່ຟັງ ຄືວ່າແຫຼະ ພີ່ນ້ອງເອີຍ. ມັນຄົນບໍ່ຕິດບໍ່ຮູ້ ພີ່ນ້ອງເນາະ. ເບິ່ງລູກ ລູກຈະມາປ້ອນໃຫ້ດອກເດີ ຢາແກ້ໄອນີ້ນະ. ກິນ ກິນມັນດີ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີ ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານສະເພາະຕົງເຫຼືອງ ພີ່ນ້ອງເອີຍ. ຄລິບນີ້ກໍເປັນຄລິບໜຶ່ງທີ່ບ່າວບຸນນຳໄດ້ຂໍຄວາມຊ່ວຍເຫຼືອນຳແຟນຂອງສາວລີເນາະ ນັ້ນກໍຄືມາປົກປ້ອງລູກ ພີ່ນ້ອງເອີຍເນາະ. ນີ້ເພິ່ນກໍມານອນພີ້ແຫຼະມື້ຄືນນີ້ເນາະ. ນີ້ ເພິ່ນກໍມານອນນີ້ ພີ່ນ້ອງເອີຍ. ເພາະວ່າຊ່ວງນີ້ພີ່ນ້ອງ ຂ່າວຄົນລັກເດັກນ້ອຍຫຼາຍທີ່ສຸດ ພີ່ນ້ອງເອີຍເນາະ. ເຫັນບໍ່ພີ່ນ້ອງເອີຍ? ຕາຍແທ້ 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 ພີ່ນ້ອງ. ບ່າວບຸນນຳກໍເປັນສື່ໜຶ່ງທີ່ວ່າສຳຄັນ ຊ່ວຍກັນແຊ ພີ່ນ້ອງເອີຍເນາະ. ແຊກ່ຽວກັບນີ້ ເຫັນບໍ່? ເມື່ອວານນີ້ເກີດຢູ່ທີ່ຫຼວງພະບາງ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ຂ່າວຄົນລັກເດັກນ້ອຍນີ້ລະບາດໜັກຂະໜາດ. ບ່າວບຸນນຳຈະມາປົກປ້ອງຜູ້ດຽວກໍບໍ່ໄດ້ ພີ່ນ້ອງ ຕ້ອງໃຫ້ສາວລີ ແລ້ວກະແຟນຂອງສາວລີມາຊ່ວຍ ພີ່ນ້ອງເອີຍ. ບອກເຂົາກໍບໍ່ຟັງ ພີ່ນ້ອງ. ແນ່ລູກ ລູກ ດຽວນີ້ນີ້ເຂົາລັກເດັກນ້ອຍ ເຫັນບໍ່? ເຫັນບໍ່? ເຂົາລັກໄປຂ້າຕາຍເດ້ລູກ ຢ່າພາກັນໄປເລາະເດີ. ຍິນບໍ່? ຍິນບໍ່? ແນ່ ອັນນີ້ແຫຼະເຂົາລັກ ເຂົາຈັບຂຶ້ນລົດຕູ້ນະ. ພວກລູກບໍ່ຕ້ອງໄປເດ້ ໄປຄັນວ່າຕາຍແທ້ໆ ແລ້ວອີ່ພໍ່ກໍບໍ່ຊ່າງຊິວ່າເດ້. ບອກເຂົາເດີ ມີຄົນລັກເດັກນ້ອຍຫຼາຍດຽວນີ້ເດີ. ແນ່ຈອມ ລູກເບິ່ງເອົາ. ແນ່ ເຫັນບໍ່? ແນ່ ເຫັນບໍ່? ເຂົາລັກເດັກນ້ອຍອຸ້ມຂຶ້ນລົດຕູ້ນີ້. ລູກຢ່າໄປເລາະເດີ ຢ້ານເດ້. ໄປນີ້ຕາຍແທ້ໆເດ້ລູກເດີ. ເຕົ້າຄືກັນເດີ ເຫັນບໍ່? ແນ່ ແນ່ ເຫັນບໍ່? ເຂົາຈັບໃສ່ລົດຕູ້ໄປ ແລ້ວເຂົາໄປຂ້າເດີ. ເຂົາໄປປາດຄໍນີ້ ປາດອັນນີ້ຕາຍເດີ. ພວກລູກບໍ່ຕ້ອງໄປໃສເດີ ຍິນບໍ່? ຟັງຂ້ອຍພໍເດີ. ມື້ນີ້ກໍມີທາງອັນພໍ່ໃໝ່ເນາະ ພໍ່ນ້າລູກຫັ້ນແຫຼະ ມາເບິ່ງນຳ. ລູກຕ້ອງຟັງຂ້ອຍພໍເດີ ຂີ້ຢ້ານເດ້. ໃຫ້ຕຳຫຼວດຈັບໂຈນໄດ້ກ່ອນ ຊິໄປໃສຄ່ອຍໄປ. ອັນນີ້ນະ ໂອ້ ຕາຍພີ່ນ້ອງເອີຍ. ບອກແລ້ວບໍ່ຟັງ ພວກລູກຄືກັນເດີ ຢ່າໄປເລາະເດ້. ເບິ່ງມື້ວານນີ້ ຖ້ວຍບ່ວງຄືກັນ ຈອມ ບໍ່ຕ້ອງເອົາໄປຖິ້ມຢູ່ໃກ້ເດີ. ອັນນີ້ພາກັນເອົາຄົນຖ້ວຍຄົນບ່ວງໄປເຊື່ອງໄວ້ຢູ່ປ່າ ພີ່ນ້ອງເອີຍ. ປ້າ ເຮັດແນວໃດແນວນີ້? ບໍ່ຕ້ອງເອົາໄປ. ເຮັດຈັ່ງໃດ? ຍ່າບອກກໍບໍ່ຟັງ ຟັງເດີ ໂອ້ ພວກລູກເອີຍ. ອັນໄປກໍໄປຫາທີ່ບ້ານຫັ້ນ ໂອ້ ຂ້ອຍຢາກໄປ. ບໍ່ໄປແຫຼະ ບ້ານກໍບໍ່ໄປ ຄັນຢາກໄປແລ້ວບອກພໍ່ນຳ ພໍ່ນຳພາຂີ່ລົດໄປ. ໄປຫຍັງ? ໄປນີ້ ເຈົ້າໄປນຳອ້າຍຫັ້ນ. ພາຂີ່ລົດໃຫຍ່ໄປ. ອັນນີ້ອັນນັ້ນກໍມາເອົາກິນ. ແມ່ນບໍ່? ອັນນີ້ໄປເລາະ ໄປເລາະ ໄປເລາະເນາະ. ກໍໄປເລາະ ໄປເລາະ. ໄປເອົາຖ້ວຍເອົາບ່ວງໄປອີກ ພີ່ນ້ອງເອີຍ. ປໍໂທ້ ບໍ່ຕ້ອງພາກັນລັກ ບໍ່ຕ້ອງພາກັນເອົາໄປເດີ ຖ້ວຍບ່ວງນະ. ໄປ. ພາໄປ. ຢາກກິນຫຍັງກິນຢູ່ນີ້ເນາະ. ແລະຢູ່ນີ້. ເຂົາກໍບໍ່ໄປ. ແມ່ທອມมี่ ບໍ່ຕ້ອງສູບຢາຫຼາຍເດີ ມັນເປັນໄອ. ໄອ. ເບິ່ງລູກຊິເອົາຢາໃຫ້ກິນເດີ ພີ່ນ້ອງເອີຍ. ເອົາຢາໃຫ້ແມ່ທອມมี่ກິນກ່ອນ ເພິ່ນເປັນໄອແລ້ວນະ. ອັນນີ້ແຫຼະມັກສູບແຕ່ຢາຫຼາຍ ບອກກໍບໍ່ຟັງ ຄືວ່າແຫຼະ ພີ່ນ້ອງເອີຍ. ມັນຄົນບໍ່ຕິດບໍ່ຮູ້ ພີ່ນ້ອງເນາະ. ຢາກກິນໝາກໂມກໍຖາມອ້າຍຫັ້ນ ອ້າຍໄປຊື້. ແມ່ ກິນເທື່ອລະເມັດເດີ ເທື່ອລະເມັດເດີ. ເບິ່ງລູກຈະມາປ້ອນໃຫ້ດອກເດີ ຢາແກ້ໄອນີ້ນະ. ກິນ ກິນມັນດີ ນ້ອງເອີຍ. ພວກລູກຟັງຄວາມອີ່ພໍ່ເດີລູກເດີ. ເຂົາໃສ່ລົດຈັບໄປກໍ ພວກລູກຕາຍແທ້ໆກໍລູກເອີຍ. ອໍ ບໍ່ໄດ້ ບໍ່ໄດ້ ດຽວນີ້ພີ່ນ້ອງ ແກ້ງລັກເດັກນ້ອຍນີ້ລະບາດໜັກເລີຍ. ກະບໍ່ຮູ້ວ່າເປັນຫຍັງ ຫຍັງຄືວ່າພາກັນຈັບບໍ່ໄດ້. ແມ່ນພາກສ່ວນນີ້ມັນມີວີຊາເນີ ມັນເປັນຈັ່ງໃດ? ດຽວ ຄັນບ່າວບຸນນຳເຫັນນີ້ ຖ້າເປັນຜູ້ຍິງນີ້ຊິຂົ່ມຂືນແລ້ວຈຶ່ງຈະໄປສົ່ງຕຳຫຼວດນີ້ ພີ່ນ້ອງ. ມຶນຫຼາຍໃຫ້ ຂ້າກໍຢ້ານບາບ ພີ່ນ້ອງເອີຍ. ຈະຮ້າຍຄັກເດີ ເດັກນ້ອຍ ພີ່ນ້ອງເອີຍ. ດຽວນີ້ຮອດອາຍຸ 18 ປີ 17 ປີ ເສຍນະ ດຽວນີ້ນະ. ແລ້ວກໍເປັນຈັ່ງໃດກໍບໍ່ເຂົ້າໃຈເນາະ ຍັງຄືບໍ່ພາກັນຈັບໄດ້ສັກທີ. ມັນມີວີຊາບໍ່ ມັນແມ່ນແນວໃດແທ້? ລົດນັ້ນເປັນລົດຕູ້ສີດຳ ພີ່ນ້ອງ ດຽວນີ້ ອາລະບາດ ລະບາດນະ ແລ້ວບໍ່ມີປ້າຍທະບຽນເນາະ. ອັນນີ້ກໍໃຫ້ອັນແຟນສາວລີໄປລ້າງມື້ວານນີ້ ເພິ່ນໄປລ້າງເນາະ. ເພິ່ນເອົາໄປລ້າງນີ້ແຫຼະ ຝົນຈຶ່ງຕົກມາຫ້ຳຊ້ຳ ພີ່ນ້ອງເອີຍ. ເພິ່ນກໍຄົວຢູ່ຄົວກິນ. ອ້າຍຄູນເອົາໄປໃສວະ? ໄປປ່າເນາະ. ພໍ່ເຖົ້າຈັນກຽມເຄື່ອງຊິໄປປ່າ ວານນີ້ບໍ່ໃຫ້ໄປຫວາ. ໄປແມ້ ຝົນຫ້ຳປຽກໝົດແລ້ວນີ້ເນາະ. ນີ້ ນ້ອງ ດຽວນີ້ອັນນ້ອງເປັນຫູເປັນຕາຊ່ວຍອ້າຍເດີ. ມັນມີອັນຈຸອັນລັກເດັກນ້ອຍດຽວນີ້ນະ ເຂົາອຸ້ມຂຶ້ນລົດຕູ້ເລີຍ. ຢູ່ໃດ? ດຽວນີ້ອັນມື້ວານນີ້ເຂົາລັກຢູ່ອັນ ຢູ່ເມືອງຊຽງເງິນນະ ຢູ່ຫຼວງພະບາງ. ໂດຍ. ແລ້ວກໍເຫັນຢູ່ອັນ ຢູ່ໄຊສົມບູນ. ດຽວນີ້ທົ່ວປະເທດແລ້ວນະ ຢູ່ທຸກຈຸດເລີຍ. ແລ້ວກໍຢູ່ຄຳມ່ວນ. ແລ້ວກໍຫວ່າງອາທິດແລ້ວນີ້ ພໍດີອ້າຍເອົາເດັກນ້ອຍມາກ່ອນ ແລ້ວພໍດີເກີດເຫດຢູ່ອັນບ້ານອັນເດັກນ້ອຍເຂົ້າຮຽນເດ້. ຊັ້ນເກືອບຕາຍເນາະ ຊັ້ນບໍ່ເຫຼືອແລ້ວຈຸນີ້ນະ ເຂົາໄປເລາະໄປທ່ຽວຕະຫຼອດນະ. ໂດຍ ໂດຍ ໂອ້ ຕາຍແລ້ວ. ພະຍາຍາມບອກລູກບໍ່ໃຫ້ເອົາໄປເນາະ. ແມ່ນໆໆໆ ໂອ້ ຕາຍແລ້ວ. ລີຄືກັນເດີ ບອກລູກເດີ ຢ່າໄປເລາະເດີ. ດຽວນີ້ຄັນເຫັນນີ້ ອ້າຍຊິໄລ່ຄຸບມັນນະ ດຽວນີ້ນະ. ມັນເປັນຊະໃດແທ້? ຄັນເຫັນລົດສີດຳແລ້ວມັນຊິ ຄັນວ່າເຂົ້າທາງນີ້ແລ້ວຊິອັດທາງເລີຍນະ. ມັນບໍ່ຮູ້ທາງອອກດອກເຂດນີ້. ຄັນແມ່ນເຫັນລົດຕູ້ມາແລ່ນແລ້ວບອກອ້າຍເດີ. ຄັນລົດຕູ້ມີຫຍັງກໍຢ່າເດີ. ແລ້ວຄັນບໍ່ຕິດປ້າຍແລ້ວບອກອ້າຍໂລດ. ຄັນບໍ່ຕິດປ້າຍແລ້ວບອກອ້າຍໂລດ. ລົດຫັ້ນບໍ່ມີປ້າຍວ່າອ້າຍ. ລົດຫັ້ນບໍ່ມີປ້າຍດຽວນີ້ ເພາະວ່າຄັນມີປ້າຍເຂົາກໍຊິຈັບໄດ້ຫັ້ນນະ. ບາງເທື່ອເຂົາອາດຈະປ່ຽນປ້າຍ ຄືວ່ານີ້ ປ່ຽນເລື້ອຍໆ. ແຕ່ກໍຄັນໄດ້ແລ້ວບໍ່ມີປ້າຍແລ້ວແລ່ນເຂົ້າມາແລ້ວບອກອ້າຍໂລດ. ອ້າຍຊິຂໍອະນຸຍາດກວດ ຄັນມາເຂດນີ້ນະ. ເອົາລົດລັດທາງເລີຍນະ ລັດແລ້ວກໍກວດ. ຄັນມີພຶດຕິກຳແລ້ວກໍໂທຫາເຈົ້າໜ້າທີ່ແຈ້ງລັດ. ໂດຍ. ນັ້ນເດ້ພີ່ນ້ອງເອີຍ. ໂອ້ ຕາຍຫຼາຍ. ຄັນແມ່ນເຂົາຮູ້ວ່າເດັກນ້ອຍເຮົານີ້ໄປເລາະໄປທ່ຽວຕະຫຼອດນີ້ ບໍ່ເຫຼືອ. ບຶດໜຶ່ງເຂົາກໍອອກມາຄຸບເອົາໄປຊະແຫຼະ. ເວົ້າກໍເວົ້າບໍ່ຟັງ. ຂົນໝໍ້ ຂົນຖ້ວຍ ຂົນບ່ວງໄປອັນເຊື່ອງໄວ້ຢູ່ປ່າພຸ້ນເນາະ. ຈຸນີ້ນະ ເດັກນ້ອຍນີ້ນະ ພາກັນໄປເຮັດຢູ່ເຮັດກິນຢູ່ປ່າພຸ້ນ. ໂອ້ ແນວບໍ່ເຮັດ. ມື້ວານພາກັນໄປນຳພຸ້ນ ໄປໄດ້ຢູ່ຄົວພຸ້ນນະ ໄປພຸ້ນນະ ບໍ່ໄກໆ. ໂອ້ ພາກັນເຮັດຫຍັງກິນນີ້? ຄົວຊີ້ນໝູອ້າຍ. ຊີ້ນໝູ. ຄົວຜັກ ໃສ່ຊີ້ນໝູ. ໂອ້ ນ້ອງກໍຄົວເປັນນີ້ເນາະ. ໂດຍ. ໂອ້ ດີໄດ໋ເນາະ ນີ້ເພິ່ນ ອັນນີ້ນ້ອງຊອຍເອງຫວາ? ໂດຍ. ໂອ້ ເມຍກໍນັ່ງແຍງເບິ່ງແລ້ວເນາະ ບັດນີ້ເນາະ. ຊິຊີມເບິ່ງອັນລົດຊາດມື້ນີ້ເບິ່ງ ຊິແຊບບໍ່? ສະໄດດີໃຈບໍ່ ມີຄົນມາເບິ່ງດູແລລູກນຳນະ? ໄດ້ຫວາ? ດີໃຈ. ດີໃຈ. ບໍ່ຢາກອັນ ໄດ້ລູກແລ້ວ ໄດ້ຜົວແລ້ວ ບໍ່ຢາກຊວນເຂົ້າປ່າຕິ? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປນີ້. ໂດຍ. ຄັນຜົວຊວນໄປຢູ່ປ່າເດ? ຮະ? ຄັນຜົວຊວນໄປຢູ່ປ່າເດ ໄປບໍ່? ບໍ່ ອ້າຍບໍ່ໄປ. ບໍ່ໄປເລີຍ. ບໍ່ໄປ. ຊິໄປກໍໄປຜູ້ດຽວຊິເນາະ. ໄປກໍໄປຜູ້ດຽວ. ນີ້ແຫຼະ ນາງນ້ອງກໍຖືວ່າບໍ່ເຂົ້າປ່າແຫຼະ ຕັ້ງແຕ່ອ້າຍອອກມານີ້ບໍ່ເຂົ້າປ່າເລີຍເດ້ ເພາະວ່າລາວສ່ຳກັບຕາຍແລ້ວເກີດໃໝ່ເດ້ ຢູ່ປ່ານີ້. ລອງເລົ່າໃຫ້ອ້າຍຟັງດູ ເປັນຈັ່ງໃດ ອັນແຕ່ກີ້ນ້ອງກິນຫຍັງຢູ່ປ່າຊີ້ ຕອນອ້າຍບຸນນຳບໍ່ເຫັນນະ? ແຕ່ກີ້ນ້ອງກິນຫຍັງຢູ່ປ່າຈ້າ? ຜັກຕັບເຕົ່າ. ຕັບເຕົ່າ. ຕັບເຕົ່າແດ່ ຈົກປູ ຈົກປາກິນ. ໂອ້ ແລ້ວກະມີຫຍັງ ຄັນຢາກກິນເຂົ້າກິນຫຍັງຕື່ມ? ຢາກກິນເຂົ້ານ້ອງກໍຈະອອກໄປ. ອອກໄປເລາະ. ອອກໄປເລາະ. ເລາະຂໍຫັ້ນບໍ່? ເລາະຂໍໄດ້. ເຂົາໃຫ້ຫຼາຍບໍ່? ບໍ່ຫຼາຍ. ເຂົາສ່ຳໃດ? ເຂົາໃຫ້ອັນສ່ຳພະຍາງ. ສ່ຳເຮົາຫິ້ວໄດ້ເນາະ. ມັນກະຊ່າງຂຸດຢູ່ນະ. ມັນນີ້ນ້ອງຂຸດອັນໜຶ່ງ ນ້ອງຂຸດເອົາມາໝົກ ສຸກນ້ອງກິນ. ນັ້ນນີ້ແຫຼະນ້ອງ ຊີວິດຂອງເຂົາເຈົ້າແຕ່ກີ້ນະ. ອັນນັ້ນອ້າຍເຫັນແລ້ວຈຶ່ງສົງສານ ອ້າຍຈຶ່ງໄດ້ດຶງເຂົາເຈົ້າອອກມາຫັ້ນນະ. ໂດຍ ໂດຍ. ມາຊ່ວຍກັນ. ຕອນນີ້ກໍດີໃຈນຳນ້ອງທີ່ມາເປັນສ່ວນໜຶ່ງໃນຊີວິດໃນຄອບຄົວເຜົ່າຕອງເຫຼືອງ. ໂດຍ. ຕໍ່ໄປກໍຊິໃຫ້ອັນເກີດບ້ານເກີດເມືອງພັດທະນາແລ້ວ ກໍຊິໃຫ້ນ້ອງກັບສາວລີນີ້ແຫຼະເປັນນາຍບ້ານນີ້ນະ. ເອົາຜູ້ໃດທີ່ວ່າພັດທະນາໄດ້ ກໍຊິແມ່ນເອົາຂຶ້ນມາເປັນຜູ້ພັດທະນາແຫຼະ. ໂດຍ ໂດຍ ໂດຍ. ວ່າບໍ່ໄດ້ເດ້ພີ່ນ້ອງ ບາງເທື່ອສຳມະໂນຄົວເພິ່ນກໍຊິມາຂຶ້ນຢູ່ອັນນຳເຜົ່າຕອງເຫຼືອງເຮົາເລີຍ. ເພາະວ່າສຳມະໂນຄົວເກົ່າຢູ່ນຳຄອບຄົວເກົ່ານີ້ ເຂົາຕັດຂາດອອກແລ້ວຕິເນາະ. ຕັດຂາດອອກແລ້ວ. ອັນຈັກປີທີ່ອັນນ້ອງປະເມຍນີ້? 2013. 2013. 2014 ແລ້ວ. 2014 ເດີ 2014 15 16 17 18 19 20 21 22 23 24 25 ຖືກຢູ່ 9 11 12 12 ປີ ພໍດີໂລໜຶ່ງ. ໂດຍ. ທີ່ວ່າໄດ້ປະຄອບຄົວ. ຊັ້ນລູກເຕົ້າເຂົາເຈົ້າກໍບໍ່ໂທຫານ້ອງເລີຍເດີ? ລູກເຕົ້າກໍໂທມາ. ໂອ້ ໂທຫຼິ້ນນຳຢູ່ນີ້. ໂທຫຼິ້ນນຳຢູ່ເຈົ້າ ແຕ່ວ່າລູກນີ້ບໍ່ປະ. ອໍ ລູກບໍ່ປະເນາະ. ເພິ່ນກໍຮູ້ນະ ຈັ່ງຖືກຈັກໜ້ອຍກໍເພິ່ນມາຢາມ ເພິ່ນກໍຢູ່ມໍກັນເດ້ເນາະ. ນ້ອງບໍ່ປະລູກ ລູກບໍ່ປະນ້ອງ. ໂດຍ. ດີແລ້ວ ຄັນນັ້ນແຫຼະ ເຮົາລູກເຮົາໄປໃສກໍປະ ອ້າຍຄືກັນເດ້ ອ້າຍກໍບໍ່ໄດ້ປະລູກເກົ່ານະ ອ້າຍກໍນ້ອງເທບນະ ອ້າຍກໍໂທຫາຫຼິ້ນນຳຕະຫຼອດ ມາກໍໃຫ້ມາຫຼິ້ນນຳ. ໂດຍ ໂດຍ. ຮັກແພງກັນຈັ່ງຊີ້ແຫຼະ. ໂອ້ ຄັນນັ້ນແລ້ວກໍໃຫ້ເພິ່ນມາຢາມ ຄັນປີໜ້າປີໃນແລ້ວ ເຂົາຢູ່ດີມີກິນແລ້ວຕິດຽວນີ້ ມີຫໍມີເຮືອນຫຍັງໝົດແລ້ວຕິ? ດຽວນີ້ລູກຫັ້ນຢູ່ ບໍ່ມີເຮືອນ. ແມ່ນຫຍັງກະຢ່າ ຄັນ ບ່າວຢູ່ເດນີ້ ຄັນ ເຫັນຫາເງິນຢູ່ວຽງມັນກໍ. ໂອ້ ຫາເງິນຢູ່ວຽງ. ໂດຍ. ຄັນວ່ານ້ອງປີໜ້າເນາະ ນ້ອງພາກັນໄປເຮັດອັນໄຮ່ເຮັດສວນຫັ້ນນະ ໄດ້ເງິນໄດ້ຄຳຫຼາຍ ຄັນວ່ານ້ອງຊິຝາກໄປໃຫ້ລູກກະຝາກ ອ້າຍກໍບໍ່ຫ່ວງ ເພາະວ່າຜູ້ນ້ອງສ້າງເທົ່າໃດກໍເປັນເງິນ ເພາະວ່າຜູ້ນ້ອງ ນ້ອງຕ້ອງໄດ້ແບ່ງຊ່ວຍພາລະຂອງຄອບຄົວນ້ອງຫັ້ນ ເພາະວ່າລູກເດ້ ລູກຄືສາຍເລືອດເຮົາເດ້. ໂດຍ. ແລ້ວກໍມາເບິ່ງທາງນີ້ຫັ້ນນະ ອີ່ຫຍັງຕ່າງໆ ຄ່ອຍວ່າກັນໄປເນາະນ້ອງເນາະ. ໂອ້ຍ ດີໃຈນ້ອງເອີຍທີ່ມາເບິ່ງມາແຍງ. ມື້ວານກໍພາກັນຂຶ້ນໄປອະນາໄມບ່ອນທີ່ຈະປຸກເຮືອນປຸກໂຮງຮຽນໃຫ້ລູກໆ ລູກໆຫັ້ນ ອ້າຍກໍຊິຊ່ວຍສອນສຸດທີ່ນ້ອງເອີຍ. ໂດຍ ໂດຍ. ສອນສຸດທີ່ ເພາະວ່າສະຖິຕິຂອງເຂົາເຈົ້າຫັ້ນ ຢູ່ທາງບ້ານກາງນີ້ ອ້າຍບໍ່ໄດ້ລົບອອກເທື່ອໃດ. ອ້າຍໂທແຈ້ງທາງເມືອງວ່າບໍ່ຕ້ອງລົບເທື່ອ ອ້າຍຈະສອນ ຮອດຍາມໄປເສັງ ອ້າຍຈະພາເຂົາໄປເສັງ ເສັງແລ້ວກໍພາກັນມາສອນຢູ່ພີ້ຕື່ມ ເພາະວ່າປະສານແລ້ວ. ເຂົາເຈົ້າໄປ ເຂົາເຫັນຢູ່ບ້ານກາງມາ. ຢູ່ບ້ານກາງເມືອງພຽງ ເມືອງປາກລາຍເຮົານີ້. ເພາະວ່າສະຖິຕິດຽວນີ້ຍັງຂຶ້ນຢູ່ໂຮງຮຽນອັນ ແລ້ວກໍຂຶ້ນຢູ່ທາງເມືອງຫັ້ນ ເພາະອ້າຍບໍ່ໄດ້ລົບ ເຂົາວ່າຈະລົບເດ້ ເພາະວ່າເຂົາແນວໃດເຂົາກໍບໍ່ເຂົ້າແລ້ວນະ. ອ້າຍຂໍວ່າ ອັນໂທປະສານທາງເມືອງ ທາງ ຜອ ເພິ່ນແຫຼະວ່າ ເດັກນ້ອຍຫັ້ນຂໍເວລາກ່ອນ ເພາະອ້າຍຈະມາສອນຢູ່ພີ້ເດ້ເນາະ ສອນແລ້ວເພາະເຂົາກໍຮຽນຮູ້ອີ່ຫຍັງຫຼາຍໆຢ່າງ ແລ້ວບັດໄປເສັງ ອ້າຍກໍຈະພາເຂົາໄປເສັງ ແລ້ວກໍສະຖິຕິກໍຍັງຂຶ້ນຢູ່ທີ່ບ້ານກາງຄືເກົ່າຫັ້ນນະ. ເທື່ອດຽວນີ້ຫັ້ນຍັງມີສະຖິຕິເດ້ ຍັງມີເປັນລາຍຊື່ນັກຮຽນຢູ່ເດ້ຕອນນີ້ ເຂົາຍັງມີໂອກາດທີ່ຈະໄດ້ໃບປະກາດ ຍັງມີໂອກາດທີ່ວ່າໄດ້ຮຽນຕໍ່ຫຼາຍຢ່າງ. ພໍດີແຫຼະ ນ້ອງມາຊ່ວຍວຽກອ້າຍ ອ້າຍກໍຊິເບິ່ງລູກຕິກໆ ສອນເຂົາເຈົ້າໃຫ້ມັນເກັ່ງ ສອນສຸດທີ່ ຄັນວ່າບໍ່ໄດ້ແທ້ໆກໍໃຫ້ມັນໄດ້ຂຽນໄດ້ອ່ານເປັນ ແລ້ວບວກລົບຄູນຫານໄດ້ແລ້ວກໍພໍລະ. ແມ່ນ. ເພາະວ່າເຮົາກໍແມ່ນດິນດອນຕອນຫຍ້າເຮົາກວ້າງໆ ເຮົາຊິເອົາໄປຮຽນບ່ອນອື່ນ ມັນກໍຊິບໍ່ມີຄົນສ້າງຊ່ວຍວຽກ. ຄັນວ່າໄດ້ກໍເອົາໄປ ຖ້າບໍ່ໄດ້ກໍ ເຮົາກໍຄິດທຳນອງນີ້ຊັ້ນຊະເນາະ. ໂດຍ ໂດຍ. ໂອ້ ຫອມກຸບໆເລີຍພີ່ນ້ອງເອີຍ. ນີ້ ປາດໂທ້ ເພິ່ນເຮັດຂົ້ວສູ່ກິນແລ້ວມື້ນີ້ນະ. ໂອ້ ດຽວນີ້ມີຄົນຂົ້ວກິນສູ່ກິນແລ້ວເດ້ເນາະ ລີເນາະ. ເລື່ອງຜົວເກົ່າ ເລື່ອງບ່າວຄຳນ້ອຍຫັ້ນ ນ້ອງບໍ່ຕ້ອງຄິດ ບໍ່ຕ້ອງຢ້ານເດີ ບໍ່ມີບັນຫາ ເພາະອ້າຍລົມເຄຍທຸກຢ່າງລະ. ຄຳນ້ອຍກັບສາວລີເປັນ ຖືວ່າຕັດຂາດກັນແລ້ວ ເຂົາເຈົ້າກະບໍ່ມີໃບຢ່າຮ້າງ ບໍ່ມີໃບແຕ່ງງານອີ່ຫຍັງຕ່າງໆ ແລ້ວເຂົາຄືແນວນີ້ແຫຼະ ເຂົາເຈົ້າເອົາກັນກໍເອົາໄປ ຢາກປະກັນກໍປະກັນໄປຈັ່ງຊີ້ແຫຼະ. ຄັນເຂົາບໍ່ມັກເຂົາກໍປະກັນ ຖືວ່າເຂົາເຈົ້າບໍ່ມີຫຍັງ ແຕ່ວ່າມີແຕ່ຊ່ວຍລູກນີ້ເບິ່ງຊ່ວຍກັນ. ຖືວ່າອ້າຍກໍຖາມເຂົາໝົດແລ້ວ ເຂົາກໍບໍ່ເອົາ ສາວລີກໍບໍ່ເອົາ ສູ່ຄົນສູ່ບໍ່ເອົາກັນນະ. ເຂົາໄປກິນເຂົ້ານຳກັນຊິໄດ້ ບໍ່ໄດ້ເດ້ ແບບວ່າເຂົາສັ່ງກັນແທ້ໆແລ້ວນະ. ນີ້ ສົມມຸດວ່ານ້ອງມາຢູ່ທີ່ນີ້ກໍຢູ່ໄດ້ຢູ່ອ້າຍ? ໄດ້ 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 ໄດ້. ທຸກຄົນທີ່ມາຢູ່ນີ້ ອ້າຍຈະປົກປັກຮັກສາໝົດ. ຖ້າຜູ້ໃດເກັ່ງກໍຄືອ້າຍບໍ່ໃຫ້ຢູ່ ເທົ່ານັ້ນຊື່ໆ. ໂດຍ ຄືຈຸຢູ່ໃນປ່ານະ ຜູ້ໃດມາເກັ່ງ ມາ ຈະມາຂູ່ມາເຂັ່ນມາຂ້າຊິ ມາອວດມາໂອ່ງ ມາຈິເອົາເປັນເຈົ້າທີ່ຊີ້ນະ ຊິມາຄວບຄຸມທຸກຢ່າງຫັ້ນນະ. ອ້າຍຈະ ຄັນວ່າຄວບຄຸມດີ ອ້າຍດີໃຈນຳເນາະ. ໂດຍ ຄືນ້ອງຊີ້ມານີ້ ກໍເປັນຕົວແທນທີ່ວ່າອ້າຍສ້າງຫັ້ນແຫຼະ. ຄັນນ້ອງມາ ນ້ອງເຮັດດີ ທຳດີ ອ້າຍກໍມອບທຸກຢ່າງໃຫ້ນ້ອງ ອ້າຍດີໃຈເດ້. ໂດຍ ອ້າຍຢາກໄດ້ແບບນີ້ ແຕ່ມາຈະມາຄວບຄຸມໃນສິ່ງທີ່ວ່າເອົາປຽບເອົາລັດເອົາແບບບໍ່ດີນະ ສະນັ້ນອ້າຍບໍ່ໃຫ້ຢູ່. ແນວນັ້ນແຫຼະ ນ້ອງບໍ່ເຮັດ ແຕ່ມັນບໍ່ເປັນແນວ. ນ້ອງເຫັນບໍ່ ອ້າຍ ອັນບັກວາດມື້ນັ້ນນະ ອ້າຍຈັບຫິ້ວຄໍຂຶ້ນບາດດຽວເລີຍນະ. ໂດຍ ໂດຍ. ແຕ່ງຍັງເລີຍອ້າຍວ່າ ເຮີ ເຂົາວ່າ ໂທ້ ເບິ່ງມັນເອົາຫົວມາທັບອ້າຍພຸ້ນນະ ຕຶງໆ ມັນແຂງຄົມແຮງກັບອ້າຍເດີ. ອ້າຍກໍໃສ່ສາມສີ່ບາດ ເບິ່ງຫົວອ້າຍເຈັບ ເຈັບ ໂອ້ຍ ຈັກໜ້ອຍຫົວຊິແຕກ ສະໝອງຊິລຸ ສຳເລັດຕາຍເລີຍ. ອ້າຍກໍວ່າ ໂອ້ ບໍ່ໄດ້ແລ້ວ ຜ້າຢູ່ໝໍ້ອ້າຍເກັບເອົາໄປໝົດ. ໂດຍ. ແລ້ວອ້າຍກໍບອກມັນ ເວົ້າແລ້ວກໍຊິໄປອັນ ຊິໄປອຸ້ມເອົາອັນລູກຈອມນະ ຊິໄປອຸ້ມເອົາຈອມໄປມ້ອຍເດ້. ອ້າຍມຶນຫຼາຍ ອ້າຍບອກແລ້ວບໍ່ຟັງ ແລ້ວຮ້າຍໃສ່ອ້າຍວ່າແມ່ນເມຍເຮົາ. ອ້າຍເລີຍບອກວ່າ ເມຍເຈົ້າຈັ່ງໃດ ເງິນເຮົາໄປໃຫ້ເຈົ້າໝົດແລ້ວ ເຈົ້າບໍ່ມີເງິນມາໃຫ້ເຮົາ. ໄປໄຖ່ເອົາຫັ້ນລະນະ ເພາະວ່າຕອນນັ້ນຢູ່ໃນປ່າເຂົາໝາຍເອົາກັນລະ ຕອນນ້ອຍໆຫັ້ນນະ ແລ້ວເອົາເງິນໄປໄຖ່ເອົາແລ້ວ ແລ້ວໄປເຂົ້າໂຮງຮຽນ ກັບມາຍັງເວົ້າຈັ່ງຊັ້ນຈັ່ງຊີ້ ບອກອ້າຍຈັບຫິ້ວຄໍຂຶ້ນເລີຍ ຕາເລືອກແຂນແລ່ນ ຕີອ້າຍເດ້ ຕີມັນຕີບໍ່ເຖິງອ້າຍ ອ້າຍຈັບມື ອ້າຍ ເວລາອ້າຍມຶນນີ້ ສ່ຳບໍ່ວາດນີ້ ອ້າຍຈັບມືດຽວຂຶ້ນນີ້ຕ້ອງເຢິງເລີຍ. ເວົ້າຄວາມຈິງພີ່ນ້ອງເອີຍ ບ່າວບຸນນຳຈັບຄໍນີ້ຍົກຂຶ້ນ ເບິ່ງຊັ້ນແຕ່ງແລງ ແຕ່ງແລງ ແຕ່ງແລງ ໂອ້ ມັນຕາຍແລ້ວ ໃຈມັນຊິຂາດແລ້ວເນາະ ອ້າຍກໍວາງ ວາງລົງແລ້ວກໍແມ່ນຢ້ານອ້າຍເລີຍ. ແລ້ວກໍໄປນອນ ເຫັນບໍ່ ຕອນທຳອິດເນາະ ໄຫ້ເບັງໆໆໆເນາະ. ແມ່ນແລ້ວ. ນ້ອງກໍໄດ້ຍິນແມ່ນບໍ່? ມື້ນັ້ນນ້ອງກໍມານີ້ເດ້ເນາະ. ນ້ອງໄດ້ຍິນບໍ່ ຕອນໄດ້ພຸດພັດພຸດພັດຫັ້ນນະ? ໄດ້ຍິນ ມາ ນ້ອງມາຕອນນັ້ນນະ. ຕອນນັ້ນນ້ອງກໍຢູ່ເນາະ. ແມ່ນໆ ຕອນນັ້ນບໍ່ວ່າມັນມານີ້ນະ. ແລ້ວຕອນອ້າຍ ຕອນໄຫ້ໃຫ້ມັນນະ ນ້ອງໄດ້ຍິນບໍ່? ໄດ້ຍິນ. ອ້າຍຈັບຫິ້ວມາແຕ່ພຸ້ນ ອ້າຍຈັບຍ່າງມາເລີຍເດ້. ວິດເຮືອນອ້າຍກໍວາງເບິ່ງ ແຕ່ລະກົກໄມ້ນີ້ມັນຈ້ອງມາໝົດ ຈ້ອງກໍບໍ່ໄດ້ ອ້າຍເຮັດຟຶດໆໆ ອ້າຍມຶນເລີຍ. ບາດນັ້ນລະຈຶ່ງເຊົາ ຈຶ່ງຢ້ານ ແລ້ວລຸກຕື່ນເຊົ້າມາ ອ້າຍກະແບ່ງເຂົ້າແບ່ງນ້ຳຫາກິນ ຈັ່ງຊີ້ແຫຼະ. ມັນສຸດວິໄສອີ່ຫຼີ ມັນຊິອຸ້ມໄປກາງຄືນ ໂອ້ ບໍ່ໄດ້ເດ້ວ່າ. ແລ້ວເຮົາສ້າງນີ້ທຸກຢ່າງໃຫ້ມັນມີຄົນ ໃຫ້ມີຜູ້ທີ່ວ່າສືບທອດຫັ້ນນະ ແລ້ວຊິມີຄົນໄປມ້າງຊະນີ້ ໂອ້ ບໍ່ໄດ້. ເຮົາບໍ່ມີໃຜຢູ່ກະແຕລີເນາະ ບໍ່ມີໃຜຢູ່ກະແຕ ມີຄົນເຖົ້າ ແລ້ວກະເດັກນ້ອຍ ແລ້ວກະຜົວນ້ອງເນາະ. ແລ້ວກະສ່ຳນີ້ ຈຸບັກນູນ ຈຸບັກຄູນ ເຂົາຊິ ບັກຄູນນີ້ຫົວຢູ່ນຳເຮົາໄດ້ ບັກຄູນນະ. ແຕ່ວ່າບັກນູນນີ້ນະ ແຕ່ກີ້ຫັ້ນກໍເປັນຄົນດີບໍ່ດີນ້ອງເອີຍ ກໍເລີຍອັນ ອ້າຍຝາກຝັງນຳບັກນູນເດ້ ແຕ່ກີ້ນະ ຢູ່ໃນຫັ້ນແຫຼະ. ບັກນູນນະ. ບັກນູນນະ. ນູນເນາະ. ອ້າຍຝາກຝັງໄວ້ ບັດສຸດທ້າຍມາ ໂອ້ ບໍ່ເປັນ ຕິດເຫຼົ້ານ້ອງເອີຍ. ໂອ້ ຕິດເຫຼົ້າຈັ່ງຊີ້ແຫຼະ. ແຕ່ເຮົານີ້ແນວໃດກໍແນວ ບໍ່ໃຫ້ຕິດເຫຼົ້າເດັດຂາດ ແຕ່ເຮົານີ້ ບໍ່ໃຫ້ກິນເຫຼົ້າ ກິນ ອ້າຍກໍພາກິນໃນຍາມທີ່ ທຳມະດາ ມີວຽກມີງານ ກິນພໍແຕ່ຫອມປາກຫອມຄໍແລ້ວກໍເຊົາ. ໂດຍ ອັນນີ້ເຂົ້າມານີ້ ເຫຼົ້າປອກໜຶ່ງນີ້ເຂົາໃສ່ນີ້ ກອກໆໆ ຄືນ້ຳເລີຍເດ້ນ້ອງເອີຍ. ອໍ ໂທ້ໆໆ. ອໍ ລູກສາວອີໂຕໂມຍມາເອົາມີ ນີ້ ເອີຍ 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 ດີໃຈເຫັນເຂົາເຈົ້າມີຢູ່ມີກິນ. ມີຫຍັງກະຢ່າ ສອງອ້າຍນ້ອງເຮົານີ້ສູ້ຊ່ວຍກັນເຮົານະ ເພື່ອປົກປັກຮັກສາ. ອ້າຍນີ້ ອ້າຍສ້າງທຸກຢ່າງເພື່ອມາຮອດຂັ້ນນີ້ FC ເຂົາຊ່ວຍທຸກຢ່າງ ມາຮອດຂັ້ນນີ້ ມີໄຮ່ມີນາ ມີເຮືອນ ມີທຸກຢ່າງ ມອບໃຫ້ພວກນ້ອງເປັນຜູ້ດູແລຕໍ່ໄປ. ໂດຍ. ບໍ່ແມ່ນວ່າສູ້ແລ້ວ FC ຊິເປັນຂອງ FC ສູ້ແລ້ວຊິແມ່ນຂອງອ້າຍບຸນນຳ ອ້າຍບໍ່ເອົາ. ອ້າຍຮັກພວກນ້ອງ ອ້າຍກໍມີພາລະ ອ້າຍມີຄອບຄົວຂອງພວກອ້າຍ ແລ້ວພວກເຮົາກໍຈະບໍ່ຖິ້ມກັນເດ້. ໂດຍ ບໍ່ແມ່ນວ່າອ້າຍຊິປະຊິຖິ້ມນ້ອງ ຄັນວ່າອ້າຍມີເຮືອນຢູ່ພຸ້ນ ອ້າຍກໍຊິ ຕອນເຊົ້າອ້າຍກໍຊິມາ ສັກວ່າເຮັດການເດ້ນ້ອງ ມາເຮັດວຽກນຳພວກນ້ອງ ຕອນແລງ 3-4 ໂມງອ້າຍກໍໜີ ມີຫຍັງເຮົາກໍໂທຫາກັນ ບໍ່ມ່ວນບໍ່? ສົມມຸດວ່າມີເຈັບມີເປັນແລ້ວກໍ ອ້າຍ ເຂົາເຈົ້າເຈັບເດີ ອ້າຍກໍເອົາລົດແລ່ນມາເອົາໄປໂຮງໝໍ. ໂດຍ ນ້ອງກໍມີເຟສ ອ້າຍມີ ນ້ອງກໍມີເບີ ເບີອ້າຍເດ້ ມີເບີ ມີທຸກຢ່າງແລ້ວ ມັນສະດວກສະບາຍແລ້ວ ດຽວນີ້ມັນບໍ່ໄດ້ຄືແຕ່ເກົ່າ. ໂອ້ ທຸນນະ ປາດ ເປັນຕາແຊບເດ້ຄົນ ດີໃຈ ເພິ່ນໂຊກດີເດ້ ມີຜົວມາຄົວກິນໃຫ້ກິນ. ແຕ່ເກົ່ານັ້ນວ່າ ອະນຸຍາດເນາະ ບໍ່ ເຮົາຕ້ອງເວົ້າຄວາມຈິງສູ່ກັນຟັງ ເພາະວ່າ ແມ່ນ ຄວາມຈິງຄືຄວາມຈິງ ຖ້າເຮົາບໍ່ມີຄວາມຈິງ ເຮົາບໍ່ຮູ້ຄວາມຈິງ ແລ້ວມີມື້ໜຶ່ງເຮົາຮູ້ມາແລ້ວເຈັບໃຈເດ້ເນາະ. ເລື່ອງຜົວເກົ່າ ຢູ່ນຳຜົວເກົ່ານີ້ ໄດ້ຄົວກິນແບບນີ້ໃຫ້ກິນບໍ່? ບໍ່ ຕິນ້ອງ ນ້ອງຄົວໃຫ້. ໂດຍ ແລ້ວບັດນີ້ອັນຜົວມາເລີຍຄົວໃຫ້ນ້ອງກິນ. ໂດຍ ບັດນີ້ນ້ອງກໍຄົວຜົວໄປ ຜົວມາຜູ້ໃດ ສົມມຸດວ່າຜົວໄປເຮັດວຽກເນາະ ໜັກ ໂອ້ ນ້ອງ ອັນໄປຄົວກິນໄປ ນ້ອງກໍມາຄົວເດີ. ໂດຍ ແລ້ວເພິ່ນກໍຄົວກິນແຊບຄືກັນເດ້. ປ່ຽນກັນ ປ່ຽນໄປປ່ຽນມາ ບໍ່ແມ່ນວ່າ ໂອ້ ໄດ້ຜົວດີມາແລ້ວ ມາເບິ່ງມາແຍງ ແລ້ວມາຄົວກິນ ແລ້ວຊິບໍ່ຄົວກິນໃຫ້ຈັກເທື່ອນີ້ ບໍ່ເອົາໄດ້ເດີນັ້ນ. ຕ້ອງຊ່ວຍກັນ ຜູ້ໃດທັນກໍຕ້ອງຊ່ວຍກັນ. ຕື່ມຈັກໜ້ອຍກໍເຂົ້າທີ່ເຂົ້າທາງແລ້ວ ດີໃຈທີ່ວ່າມີຄົນມາພັດທະນາມາຊ່ວຍ. ເຮົາສະກັດກັ້ນເລື່ອງອັນເດັກນ້ອຍຫັ້ນ ແມ່ເຖົ້າມິດ ດຽວນີ້ເດີ ແມ່ເຖົ້າມິດຮູ້ແລ້ວເນາະ ວ່າຈຸເດັກນ້ອຍມາ ບ່າວວາດຮູ້ແລ້ວ ອີມຸກຮູ້ແລ້ວ ອີມຸກຮູ້ແລ້ວ. ມື້ໜຶ່ງຍັງອັນ ຍັງບັກເອກ ເອກ ເຂົາກິນລົງ ເຂົາມາດ່າເຂົາ ລະວັງແຕ່ບັກເອກນີ້ ຈຸນີ້ແຫຼະເມົາແລ້ວບໍ່ຮູ້ຫຍັງເລີຍນ້ອງ ເມົາແລ້ວເປັນມະລົງ ໝໍຍັງເຕະໝົດເລີຍ. ແຕ່ຄັນອ້າຍຢູ່ແລ້ວບໍ່ເປັນຫຍັງ ຄັນອ້າຍຢູ່ເພາະອ້າຍອັນຄຸມເຂົາໄດ້ເດ້ ຄັນອ້າຍບໍ່ຢູ່ແລ້ວມັນ ປາດໂທ້ ເບິ່ງອັນສາຍໄຟນີ້ດຶງໝົດເລີຍບັກເອກນະ ເອົາພາໄປໂລດ ຕັດຖິ້ມໝົດເລີຍ. ເອກ ບ່າວຄຳນ້ອຍມາແລ້ວມາກິນເຫຼົ້າ ໄປກິນບ້ານພຸ້ນ ທາງນອກພຸ້ນ ມາແລ້ວມາປົງເປັງຈັບດຶງໃສ່. ອ້າຍຊິສອນນ້ອງທຸກຢ່າງ. ນ້ອງມາເຮັດເດ້ ບໍ່ຮູ້ທັນກັບອັນ ບ່າວຫຍັງເກາະ ບ່າວວາດຫັ້ນ. ນ້ອງນີ້ເອົາໄປມາເບິ່ງໜ້າຕາຄ້າຍຄືກັບບ່າວຄູນກໍຄືເດ້. ບ່າວຄູນ ຄືບ່າວຄູນກໍພີ່ນ້ອງເອີຍ ເຫັນໄໝ? ສ່ຳເຊື່ອວ່າຊິໄດ້ເປັນພີ່ນ້ອງກັນແທ້ເນາະ ເປັນຄືບ່າວຄູນຂະໜາດເນາະ ຄືກໍຄືອ້າຍຄູນເນາະ. ນ້ອງມາເຮັດແບບບ່າວຄູນກັບອັນ ບ່າວວາດຫັ້ນນະ. ນັ້ນໆເດີນ້ອງເດີ ຂອບໃຈຫຼາຍໆ ແນວນີ້ແຫຼະ ເປັນຫູເປັນຕາຊ່ວຍກັນ ຊ່ວຍເດັກນ້ອຍຫັ້ນແຫຼະ ຕາຢ້ານພີ່ນ້ອງເອີຍ. ໂອ້ ວ່າເລື່ອງແກງລັກເດັກນ້ອຍພີ່ນ້ອງ ລະບາດໜັກພີ່ນ້ອງເອີຍ. ເນຍ ດີໃຈທີ່ມີທາງນ້ອງທອງໄລເພິ່ນມາຊ່ວຍພີ່ນ້ອງເອີຍເນາະ ມາເບິ່ງມາແຍງ ມື້ນີ້ມາຄຸ້ມກັນຊ່ວຍກັນ ແລ້ວກໍຊິໄດ້ ບາງເທື່ອເຮົາຊິໄດ້ໄປຂົນລຳມັນເນາະ. ຊິເອົາ ເຮົາ ພໍ່ເຖົ້າເອົາລົດຊິງມາກ່ອນ ເຮົາໄປຂົນລຳມັນ ຂົນມາໄວ້. ຄັນສົມມຸດວ່າ ຄັນເຂົາບັກຄູນ ເຂົາບັກນູນຈຸນັ້ນນະ ເຂົາບໍ່ເຮັດ ເຮົາກໍເຮັດເອງ ເຮັດເອງ ເຮົາບໍ່ໄດ້ສົນໃຈນຳເຂົາ ເຮົາເຮັດ ເພາະທາງມື້ນັ້ນອ້າຍກໍຈ່າຍເງິນໃຫ້ເຂົາໝົດ ຜູ້ລະ 250,000 ຜູ້ລະ 200,000 200,000 ເນາະ ມື້ນັ້ນເນາະ ຈ່າຍເງິນໃຫ້ເຂົາແລ້ວ. ຄັນວ່າເຂົາບໍ່ເຮັດ ເຂົາກໍໄດ້ຂາຍງານໄປແລ້ວ. ນັ້ນແຫຼະ ມີແຕ່ວ່າເຮົາເຮັດ ເຮົາເປັນຜູ້ຢູ່ອັນເບື້ອງຫຼັງພີ້ແຫຼະ ຜູ້ເປັນຫຼັກນີ້ແຫຼະ. ນັ້ນແຫຼະເນາະ ອ້າຍຊິພາເຮັດດອກເດີ. ກິນເຂົ້ານ້ອງຫຼາຍ ກິນເຂົ້າກ່ອນ. ໂອ້ ໂດຍໆ ກິນເຂົ້າພີ່ນ້ອງເອີຍ ບ່າວນຳຈະຂໍອະນຸຍາດໄປລ້າງໜ້າລ້າງຕາ ແລ້ວກໍກຽມກິນເຂົ້າກິນນ້ຳ ແລ້ວຊິພາເຂົາເຈົ້າໄປເອົາລຳມັນກ່ອນພີ່ນ້ອງ. ມື້ນີ້ຝົນຕົກເດ້ເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.